ບໍ່ມີ ສະບາຍດີເດີ ສະບາຍດີ. ຖາມແດ່ ອັນນີ້ແມ່ນຢູ່ບໍ່ເຄືອແອລກໍຮໍ? ຕະຫຼົກແລ້ວຈັ່ງວ່າ ບໍ່ຈັກເນາະ. ພີ່ນ້ອງເອີຍ ອັນນີ້ນີ້ ຊີວິດ ເອົາ ໄປເອົາກັນເນາະ ລວມແລ້ວກໍເຂົາກໍຊີ້ຢູ່ຫັ້ນແຫຼະ. ຕາຍແລ້ວ ກໍວ່າແລ້ວນະ ມັນຕ້ອງເປັນອັນນີ້ບໍ່? ແມ່ນຄວາມລາວຫັ້ນແຫຼະເນາະ. ເບິ່ງພີ່ນ້ອງເນາະ. ສົມມຸດວ່າມັນໜາວ ເອົາ ຕາກຮົ່ມມັນຍັງ ນອນລົງບາດ ນີ້ ເປັນຈັ່ງຊັ້ນເນາະ ນອນຄົດບາດນີ້ ມັນແຮງເຢັນກໍໄປຕື່ມໄດ້ສອງກ້ວຍ. ນີ້ແຫຼະ ປະມານນີ້. ໂອ້ ອັນນີ້ຄືຜ້າຫົ່ມ. ໂອ້ຍເນາະ ບໍ່ມີ ໄອ້ເອັກເດ້ ໜາວ ຂໍໂທດ ໄອ້ເອັກ ໜາວບໍ່? ໜາວບໍ່? ໜາວ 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 ຊຸ່ມຄືກັນ. ໂອ້ ຜ້າຫົ່ມລາວບໍ່ງາມປານໃດ. ຄືແບບນີ້ເລີຍເນາະ. ປະມານນີ້. ເອົ້າ ພວກຫົວລາວບໍ່ ສາວປະຕູ? ເອົາກົມຜ້າກົມຫົວເດ້. ໂອ້ ອັນນີ້ຄືຕອນໜາວນີ້ເນາະ. ແລ້ວກໍຄິດເບິ່ງພ້ອມວ່າເສື້ອຜ້າບໍ່ມີ. ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີ ພໍ່ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວອີກຄືເກົ່າຄືເດີມ ໃນລອບຢູ່ປ່າຢູ່ດົງຄືເກົ່າເດີພີ່ນ້ອງເດີເນາະ. ສຳລັບຄລິບນີ້ຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ທາງພວກເຮົາກໍຍັງຢູ່ກັບຊົນເຜົ່າຕອງເຫຼືອງຄືເກົ່າເນາະ. ສຳລັບຄລິບນີ້ທາງໝໍຍາວເອງກະຈະໄດ້ໄປເບິ່ງຊົນເຜົ່າຕອງເຫຼືອງ ໃຫ້ເພິ່ນສາທິດຊີວິດຈິງ ການກິນການຢູ່ຂອງເພິ່ນ ທີ່ຜ່ານມາຊິເປັນແນວໃດຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນໃຊ້ຊີວິດແບບໃດຢູ່ອີ່ຫຼີຫັ້ນນະພີ່ນ້ອງ ເພາະວ່າໝ່ອງທີ່ເພິ່ນຢູ່ອີ່ຫຼີອີ່ຫຼໍນີ້ ເຮົາໄປບໍ່ຮອດບໍ່ເຖິງເນາະພີ່ນ້ອງເອີຍ. ໃນການເດີນທາງຍ່າງເອົານີ້ແຫຼະພີ່ນ້ອງເອີຍ ໃຊ້ເວລາຢູ່ 5 ຊົ່ວໂມງ ໄປກັບກໍ 10 ຊົ່ວໂມງ ຊຶ່ງເຮົາເຮັດມັນຍາກເນາະພີ່ນ້ອງ ເຮົາເຂົ້າເຖິງບໍ່ຮອດເພິ່ນວ່າຊັ້ນຊະ. ແລ້ວກະຂໍ້ເສຍຂອງເພິ່ນກໍບໍ່ຮູ້ວ່າຖ້າເຮົາໄປຊິພໍ້ຊິເຈີຫຼືບໍ່ ເພາະວ່າເພິ່ນໂຍກຍ້າຍໄປຕະຫຼອດພີ່ນ້ອງເອີຍເນາະ. ເຮົາກໍເລີຍຊິມາເບິ່ງສາທິດທີ່ພາບຈຳລອງທີ່ທາງບ່າວບຸນນຳເພິ່ນໄດ້ສ້າງຂຶ້ນມາໄວ້ຫັ້ນແຫຼະພີ່ນ້ອງເອີຍ. ເຮົາຊິໄດ້ເບິ່ງບາດນີ້ວ່າຊີວິດຈິງທີ່ເພິ່ນຢູ່ໃນປ່າໃຊ້ແບບໃດ ຢູ່ແບບໃດເນາະພີ່ນ້ອງເອີຍ. ກ່ອນອື່ນກໍຝາກພໍ່ແມ່ພີ່ນ້ອງຕິດຕາມ ແລະ ຮັບຊົມນີ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ທາງໝໍຍາວທຳຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຕໍ່ໄປເນາະ. ອັນໃດຜິດພາດ ເວົ້າບໍ່ຖືກ ບໍ່ຕ້ອງ ບໍ່ຈົບ ບໍ່ງາມ ໝໍຍາວກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຝາກຊ່ວຍກົດໄລກົດແຊ ແລະ ຝາກເປັນກຳລັງໃຈຫາໜຸ່ມເຮົາຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍທີ່ເຂົ້າມາຮັບຊົມຄືເກົ່າຄືເດີມເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດຄູ່ສູ່ທຸກຄົນ ຍຸງກໍຫຼາຍພີ່ນ້ອງເອີຍເນາະ. ໄປ ດຽວໄປເບິ່ງນຳກັນພີ່ນ້ອງເອີຍ ວ່າເປັນແນວໃດ ແນວໃດກະຕິເຕືອນກັນມາໄດ້ເດີພີ່ນ້ອງເດີ. ອັນໃດບໍ່ຖືກ ບໍ່ຈົບບໍ່ງາມເນາະພີ່ນ້ອງເນາະ. ຂຶ້ນໄປ ເພິ່ນລະ ທາງຂຶ້ນບໍ່ດີ ໄປ. ໂອ້ ໃຜໃສ່ເສື້ອດຳຍຸງກັດເດ້ພີ່ນ້ອງເອີຍ ເພິ່ນວ່າ. ຍັງບໍ່ຕຽງ ນີ້ໆ ມັນນີ້ເພິ່ນກິນນີ້ ນີ້ບໍ່ຕຽງ ໃຫ້ປາແຕ່ກ່ອນ ນີ້ມັນນີ້ ແມ່ນມັນ ນີ້ບໍ່ ບໍ່ຫຍັງ ແມ່ນ ແມ່ນບໍ່ ແມ່ນ ມັນໜາມນີ້ບໍ່ ແມ່ນ. ອໍ ແຕ່ເພິ່ນຂຸດນີ້ເພິ່ນບໍ່ໄດ້ຂຸດໄດ້ໝ່ອງນັ້ນພຸ້ນນະ ເພິ່ນຮູ້ວ່າມັນຊິໄປທາງໃດ ເພິ່ນຂຸດລັດໂລດ ບໍ່ ແມ່ນ. ຄືເຮົານີ້ຕ້ອງຂຸດນຳແມ່ນບໍ່? ເຮົານີ້ຂຸດນຳກ່ອນເດ້ເຮົານີ້ເນາະ ຕາຍ ຮະ ຄັນເຮົາຂຸດນະ ຄືຕາຍ ຄັນເພິ່ນຂຸດບໍ່ເປັນ ເຮົາຫຼົກເອົາເບິດເລີຍເດ້ ແມ່ນໆ ແຕ່ເພິ່ນຂຸດນະມັນບໍ່ໄດ້ຕາຍເດ້ ເພິ່ນຈົ່ງໄວ້ເດ້ ແມ່ນ ຄືເວົ້າງ່າຍຄືເພິ່ນຂຸດແຕ່ຫົວມັນແລ້ວກະ ເອົາໄວ້ ອັນນີ້ຮາກມັນຍັງຄືເກົ່າ ຕັດເອົາຊິໄດ້ປະຕູ ເຫງົາມັນຍັງຄືເກົ່າເດ້ ຮາກກໍຍັງຄືເກົ່າ ກິນຄືເກົ່າເດ້ ສາມາດໄປໄດ້ ແມ່ນ ປົກໄວ້ແລ້ວກະ ອອກໃໝ່ ອີກເດ້ ກະວ່າ ກະວ່າ ເອົານີ້ເບິດ ເຄື່ອງຫຍັງເບິດ ກະວ່າມັນໃຫຍ່ແລ້ວກະກັບມາຢູ່ອີກເກົ່າ ແລ້ວກໍເບິ່ງອີກເນາະ ຊິປະມານນັ້ນບໍ່? ວົນວຽນນະ ວ່າແລ້ວ ກໍຊິບໍ່ປານນັ້ນ ເອົາ ພີ່ນ້ອງເນາະ ຄລິບນີ້ກະຊິເຂົ້າໄປ ລອບໜຶ່ງພີ່ນ້ອງເອີຍ ສາທິດໃຫ້ພີ່ນ້ອງໄດ້ເບິ່ງ ຫຼືວ່າພາບຈຳລອງເນາະ ໃນການເປັນຢູ່ທີ່ເພິ່ນເຄີຍຢູ່ແຕ່ກ່ອນພຸ້ນລະ ຢູ່ໃນປ່າໃນດົງເນາະ ວ່າການເປັນຢູ່ເພິ່ນເປັນແບບໃດ. ອັນນີ້ເອົາຄ່າວໆກ່ອນ ແຕ່ວ່າຂໍ້ມູນເບື້ອງເລິກເພິ່ນດີ ແຕ່ເຮົາກໍ ບໍ່ຮອດບໍ່ເຖິງ ເຂົ້າໄປຮອດກໍເຖິງໄດ້ເນາະ ເພາະວ່າເຮົາບໍ່ເຄີຍໄດ້ ກໍຮອດນະ ຈັກເທື່ອພີ່ນ້ອງ. ລອງດູ ເອົາແມ່ ອັນວ່າໄຂມັນຫຸ້ມຕັບນະ ໄອ້ນີ້ ແມ່ນແທ້ເດ້. ເອີ ແມ່ນບໍ່ເຖິງ ໄອ້ນີ້ ໄຂມັນເຮົາຫຸ້ມຕັບນີ້ກິນໂລດ ເຖົ້າເອີຍ ຄົມໆນີ້ນະ. ເອົາອີ່ຫຼີ. ຊິໄວບໍ່ເຖິງ. ຊິບໍ່ໜ້າເລັກຫຸ້ນໆຄືໄກ່ຕີນີ້ບໍ່ເຮີ້ຍ. ໂຢ ເພິ່ນກິນໄດ້ ເພິ່ນກິນໄດ້ເດ້ນີ້ນະ. ຄ້ຽວກິນ ຄ້ຽວກິນຢູ່ນະ. ສ້າງເງິນສະແຕວນະ. ລອງເບິ່ງ. ກາບທັກທາຍ ນ້ຳຂຶ້ນມາຢູ່ບໍ່? ຍຸງຫຼາຍແທ້ໆບາດນີ້. ເທ່ບໍ່ ບໍ່ຕຽງ? ບໍ່ ໃບມັນບໍ່ປານໃດ ຕ້ອງເອົາເຄືອມັນໂລດ. ໄປກິນໄດ້ບໍ່ເຮີ້ຍບໍ່? ໄດ້. ບໍ່ ມັນແມ່ນບໍ່ ເຄືອກັບຫໍ່ນະ? ແມ່ນບໍ່ເຖິງ? ແມ່ນ. ມັນຄ້າຍໆກັນຢູ່ໄດ໋ ແບບໜຶ່ງນະ. ບໍ່ ຕ້ອງພິສູດວ່າມັນຂົມບໍ່. ລາວຊິຕົວະເຈົ້າໄດ້ ເຫັນ ກໍເຫັນໃນຄລິບເດ້. ເຫັນບໍ່ ເພິ່ນເຮັດຄລິບນະ ທີ່ວ່າລາວກິນແລ້ວບໍ່ຂົມ ບໍ່ຂົມ ມາກິນນຳຫຼັງກໍ ກັດເບິ່ງກ່ອນນະ. ໂອ້ ເອົາແໜ້ນໆໂລດນະ. ແມ່ນບໍ່? ມັນ ແມ່ນ. ມັນຫ່ຽວ ເຈົ້າກໍເອົາຕົວຫ່ຽວໃຫ້ຂ້ອຍ. ນີ້ຕົວມັນບໍ່ຫ່ຽວກໍມີ. ມັນມີອີກແບບນະ ຄ້າຍໆກັນນະ. ບໍ່ນະ ຄືກະຫໍ່ນີ້ແຫຼະ. ອັນນີ້ແຫຼະ. ເອີ ເອົາລອງເບິ່ງ. ຫາ ລາວຊິຕົວະຊຸມເຈົ້າກິນເລີຍນະ. ບໍ່ ຂ້ອຍບໍ່ໝັ້ນໃຈດຽວນີ້ນະ. ບໍ່ ອີ່ຫຼີ ແມ່ນອີ່ຫຼີ. ບໍ່ໝັ້ນໃຈຈັກແມ່ນບໍ່ແມ່ນເດ້. ຂອງແທ້ ຂອງແທ້. ແມ່ນບໍ່ ບໍ່ຍາວ? ແມ່ນ. ລອງເບິ່ງ. ໂອ້ ບໍ່ໄຫວນຳເຈົ້າດອກ ບໍ່ຕຽງເຮັດໄດ້ເລີຍວະ. ບໍ່ເກັ່ງດີດີ ໂອ້ຍ ບໍ່ຕູນເດ້ຈ້ະ. ໂອ້ຍ ງອມແລ້ວໂຕນີ້ ງອມ ງອມ ຄົມ ຄົມແບບຄົມແປຕາຍເດ້ນະ. ມີວິທີອື່ນກວ່ານີ້ນະ. ເອົາ ອັນນີ້ເຂົ້າໄປເບິ່ງເນາະ ໃນເນາະ. ນີ້ປະຕູນພໍແລ້ວນີ້. ນີ້ ນີ້ເດ້ປະຕູນ ເຈົ້າບໍ່ເຫັນນະ. ນີ້ ບໍ່ໄດ້ເຫັນຫຍັງນະ. ເອົາ ນອນ ເລື່ອງອັນນີ້ນະ. ໂອ້ເຮີ້ຍ ສ້າງມາເອີຍເດ້. ຊົນເຜົ່າຕອງຂຽວ. ຕອງຂຽວນີ້ນະ. ອີຫຍັງອະ? ໄປໂລດ. ໂອ້ ມັນໂຕນີ້ ມັນຕອດເດ້. ມັນນັ້ນເດ້ເຮີ້ຍ ມັນເຈັບເດ້ໂຕນີ້. ໂອ້ຍ ສາມມື້ບໍ່ໄດ້ຫາຍເດ້. ເອີ ເນາະ. ໂອ້ ຂີ້ຕົມ. ເອີ ເພິ່ນເຮັດຢູ່ກັນແບບນີ້. ນີ້ເດ້ພີ່ນ້ອງເອີຍເນາະ. ຍ້າຍໄປຕະຫຼອດເດ້. ບໍ່ໄດ້ເຄື່ອນຍ້າຍອັນນີ້ນະ. ບໍ່ ບໍ່ ເພິ່ນຢູ່ໃນພຸ້ນນະ. ເອີ ອັນນີ້ເພິ່ນເຮັດໃຫ້ເບິ່ງຊື່ ໆເນາະ. ຄັກແທ້ ກໍຄັກແບບໜຶ່ງໄດ໋ພີ່ນ້ອງເອີຍເນາະ. ບັນຍາກາດດີເນາະ. ແມ່ນ ຊ່ວງໜ້າຝົນນີ້ແຫຼະ. ອັນນີ້ຄືແບບຊິໄປນັ່ງຖາມ ແລ້ວກໍໄປເບິ່ງການທີ່ເພິ່ນຢູ່ເລີຍເດ້ພີ່ນ້ອງເອີຍ. ແມ່ນ. ເນາະ ໃຫ້ເພິ່ນຢູ່ ສອງເດືອນກໍ ທຸກກະຕ໊ອບນີ້ຕ້ອງມີໄຟພີ່ນ້ອງເອີຍເນາະ ຕ້ອງມີໄຟ. ເພິ່ນອອກລູກອອກເຕົ້າ ອອກທຳມະຊາດເລີຍເນາະ. ອອກຢູ່ໃບຕອງນີ້ລະ. ໂອ້ ແຕ່ຊິອອກໂຮງບານໃສ ເນາະ ທັງຢູ່ປ່າຢູ່ເຂົາເດ້. ເຮົາຜິດຫຍັງເຮົາວ່າແນວນີ້ເນາະ. ເພິ່ນຜິດອະໄລວະ? ເອີ ฉันผิดอะไรเนี่ย ເມີນໆ ນີ້ແລ້ວຂ້ອຍເກືອບລົບ. ນີ້ພີ່ນ້ອງເອີຍ ໂອເຄ. ເບົາໜ້ອຍ. ໃຫ້ເພິ່ນຢູ່ກະຕ໊ອບໄດ້ນະ. ພຸ້ນກະຕ໊ອບໂຕເທິງພຸ້ນ ຜົວເກົ່າສາວນີ້ນະ. ບໍ່. ໂອ້ ລາວຢູ່ຜູ້ດຽວນະ. ສູກພາຍຄົນຂີ້ກຸ້ມນະພີ່ນ້ອງເອີຍ ນະ ຄືຈຳລອງ ເນາະ. ບໍ່ ຄຳວ່າມີໄມ້ຮອງ ມີຫຍັງກໍໄຄຢູ່ເນາະ. ແບບນີ້ ແມ່ນ ເຮືອນເພິ່ນນີ້ ເດ້ນະເຮີ້ຍ ງ່າຍສຸດພີ່ນ້ອງເອີຍ. ຢູ່ກັນແບບງ່າຍ ໆ ໂດຍ ຊົນເຜົ່າຕອງເຫຼືອງ. ນີ້ບ້ານສາລີເດ້ນີ້. ບ້ານສາລີ. ບ້ານຫຼັງນີ້ບໍ່? ແມ່ນ. ເອົາໃບຕອງມາມຸງແລ້ວມັນເຫຼືອງ ແລ້ວກໍຍ້າຍ ຍ້າຍໄປໃໝ່ ໄປ ມຸງໃໝ່. ຄວາມຄິດອັນນັ້ນ ຄວາມເຊື່ອຂອງເພິ່ນວ່າ ຖ້າເຜື່ອໃບຕອງນີ້ເຫຼືອງນີ້ ອາຫານກິນໃນແຖວໃກ້ນີ້ມັນກໍເບິດ. ໂອ້ ເອີ ແລ້ວກໍຍ້າຍໝ່ອງໃໝ່ອີກ. ເອົາ ປະມານນັ້ນນະ. ໝ່ອງໃໝ່ໄປອີກ. ແມ່ນ. ແມ່ນບໍ່ນະ? ນີ້ ດູໄຟເດີ. ນີ້ສາທິດໃຫ້ເບິ່ງເດີພີ່ນ້ອງເດີ ເອົາຄ່າວໆໄວ້ຊັ້ນຊະ. ແຕ່ວ່າເບິ່ງເລິກເພິ່ນກໍໜັກກວ່ານີ້ຢູ່ ເພາະວ່າມັນບໍ່ມີຄວາມເປັນຈິງນະ. ແມ່ນ ຄວາມເປັນຈິງບໍ່ມີເໝາະ. ມີເນາະ. ສະບາຍດີເດີ. ສະບາຍດີ. ຖາມແດ່ ອັນນີ້ແມ່ນຢູ່ບໍ່ ເຄືອກໍຫໍ່? ຫຍັງ? ຮະ? ເຄືອຫຍັງອ້າຍເອກອັນນັ້ນ? ເປັນເຄືອອັນນັ້ນ ເປັນເຄືອຂຸມ. ເຄືອຂຸມກິນໄດ້ບໍ່? ບໍ່ກິນບໍ່ໄດ້. ເອົ້າ ບໍ່ບຸນໃຫ້ຂ້ອຍກິນ. ເອົ້າ ເພິ່ນກິນໄດ້. ກິນໄດ້ບໍ່? ກິນ ກິນໄດ້ ໄດ້ ກິນໄດ້. ອັນ ເປັນຕົ້ມຫານະ ມັນຂົມ ມັນບໍ່ຫຍັງ ຂົມແຮງຕາຍ ຂົມແຮງຕາຍເລີຍ. ຕາຍຄັກບໍ່ຕຽງບາດນີ້. ຕາຍຄັກເຈົ້າ ນະ. ຂ້ອຍບໍ່ຕາຍບໍ່ ຂ້ອຍກິນເລີຍກິນນີ້. ແຕ່ວ່າ ຕະຫຼົກແລ້ວຈັ່ງວ່າ. ບໍ່ຈັກເນາະ. ພີ່ນ້ອງເອີຍ ອັນນີ້ນີ້ ຊີວິດ ອັນນັ້ນ ໜີບໄມ້ນີ້ ເນາະ ດຽວລາວໂລດນີ້. ປາດເຕີ ພີ່ນ້ອງເອີຍເນາະ. ໄມ້ນ້ອຍເນາະ ຄິວ ເນາະ ຄົນລະຂ້າງຈັກອັນ. ບໍ່ ຫົວງອກຢູ່ຂອງເຈົ້າ. ອັນນີ້ຄື ອັນ ຂໍອະນຸຍາດ ຊົນເຜົ່າຕອງເຫຼືອງ. ເທົ່າໃດ ເທົ່າໃດ? ຊື່ຫຍັງບອກອ້າຍ. ອັນນະ ຊື່ເຈົ້າ ເຈົ້າຊື່ຫຍັງບອກດູ. ອ້າຍເອກ. ຊື່ເອກ ຊື່ເນາະ. ພໍດີເຮົາທັງ ອັນ ເຮົາຢາກມາຖ່າຍທອດໃຫ້ພີ່ໃຫ້ນ້ອງເບິ່ງນະ ວ່າວິຖີຊີວິດອີ່ຫຼີທີ່ເຈົ້າຢູ່ນະ ເຈົ້າຢູ່ຈັ່ງໃດ ກິນແບບໃດ ແລ້ວກໍນອນຈັ່ງໃດ? ນອນຢູ່ນີ້ ນອນກັບອີນົກຫັ້ນ ກັບອີແມ່ອີ. ບໍ່ເຂົ້າໃຈ ອັນນີ້ເຮົາເຂົ້າໃຈແລ້ວ. ເອົາແບບນີ້ ເອົາແບບຢາກຖ່າຍໃຫ້ພີ່ນ້ອງ FC ເພິ່ນເຫັນຕອນແບບເຈົ້າຢູ່ໃນປ່າພຸ້ນ ເຈົ້າເຮັດຈັ່ງໃດນະ? ເຈົ້ານອນແບບນີ້ແລ້ວຫວາ? ເຈົ້ານອນຈັ່ງຊີ້ບໍ່? ໃບຕອງນີ້ບໍ່? ນີ້ແມ່ນຕອງນະ ແມ່ຕອງຫັ້ນແລ້ວກະ ບາດນີ້ອັນແຫ້ງແລ້ວກະຍ້າຍຄົນອື່ນເນາະ. ປະມານຈັກມື້? ສາມມື້. ສາມມື້. ສາມມື້ ສາມມື້ແລ້ວກະແຫ້ງຫັ້ນເນາະ. ແຫ້ງວ່າຍ້າຍໄປ ຍ້າຍໄປອີກ. ໄປຢູ່ໃໝ່ໆນະເນາະ. ບໍ່ຍ້າຍໄດ້ບໍ່? ເປັນຫຍັງຕ້ອງຍ້າຍ? ໂອ້ ມັນແຫ້ງແນ່ເນາະ ມັນເຫຼືອງນະ ມັນເຫຼືອງນະ. ມັນເຫຼືອງແລ້ວ ເຮົາຕັດມາໃສ່ໃໝ່ບໍ່ໄດ້ບໍ່? ໄດ້ຢູ່. ແລ້ວເປັນຫຍັງຄືຕ້ອງຍ້າຍໄປ? ຕອນຝົນຕົກບໍ່ຕ້ອງຍ້າຍເນາະ. ອັນນັ້ນຝົນຕົກແຮງກໍໄປ ແລ້ວເອົາຫັ້ນແລ້ວກໍມຸງເລີຍເນາະ ມຸງເລີຍກໍເອົາຟືນເນາະ ເອົາຟືນມານັ່ງ. ຕອນຫາລາວມາອັນແດດໄປເນາະ. ເອົາໄປ ໄປບໍ່ຍາກນະ ມັນເຮັດເດ້. ເອົາຍ້າຍໄປນີ້ກໍຕັດໃບນີ້ໄມ້ມາໃສ່ຊື່ເນາະ. ຕັດໄມ້ແຕ່ວ່າມຸງຕອງກ້ວຍຫັ້ນ ແລ້ວກໍສະບາຍນັ້ນນະ. ຫາກຢູ່ສະບາຍ ຫາກມີຍຸງເດ້. ຍຸງຫຼາຍ. ຍຸງຫຼາຍ. ຍຸງບໍ່ຄົບບໍ່? ໂອ້ ຄົບແທ້ວ່າ. ຄົບບໍ່ແທ້ວ່າລາວ. ບໍ່ເປັນໄຂ້ບໍ່? ເປັນໄຂ້ເປັນໜາວເນາະ. ໂດຍ. ແມ່ນອັນເປັນຊູເນາະ. ໂດຍ. ເປັນນອນເນາະ ມັນເຮັດໄຂ້ເນາະ. ເຮັດເອງ ເຮັດຊ່ວຍເອງນະ. ໂຊໄປແລ້ວກໍຍັງດີ. ໂຊໄດ້ຢູ່ຊື່ໆ ແລ້ວກໍດີເອງ. ແລ້ວກໍດີເອງ. ອັນນັ້ນ ຖາມແດ່ ເຈົ້ານອນຢູ່ໃນປ່າພຸ້ນນີ້ ບໍ່ມີງູບໍ່? ບໍ່ເຫັນງູບໍ່? ອໍ ຫາກກໍມີງູ. ງູຫຍັງ? ມີງູກັບອັນເປັນຕຸງເຂັບເນາະ ເປັນຕຸງເຂັບແດງໆ. ຂີ້ເຂັບ ຂີ້ເຂັບ. ມັນແດງຫັ້ນ. ມັນເຄີຍຄົບເຈົ້າຢູ່ບໍ່? ໂອ້ ຄົບ ມັນປອງນະ. ເຈັບບໍ່? ເຈັບ. ຄືອັນຕຸງງູເນາະ ງູຕອດເລີຍ. ງູນີ້ງູໃຫຍ່ສ່ຳໃດເຈົ້າເຫັນ? ໂອ້ ແລ້ວມັນງູຊິງໜັກເຍີນະ. ງູອັນ ງູຊ່ຳລີ ຕື່ບັກເຍີມັນຍາວ. ບໍ່ ເຈົ້າເຮັດແນວໃດບັດນີ້? ຢ້ານ. ຢ້ານ. ມັນຢ້ານຫັ້ນ ແລ້ວກໍມັນແວບໄປພຸ້ນເລີຍ. ແວບໄປເລື້ອຍໆເລີຍ. ງູກໍແວບບັດນີ້. ມັນງູຫຼື ລອຍເລີຍ ລອຍແວບໄປເລີຍ. ອໍ. ມັນງູຫຼືນິນຈາຄືຫາຍແວບໄປແທ້. ໂອ້ ໄຟກໍມອດເລີຍເຮີ້ຍ. ອັນນີ້ກໍພີ່ນ້ອງເພິ່ນ ຕົ້ມແລ້ວ ເນາະ ຕົ້ມ ຕົ້ມໝີ່ກັບອັນນັ້ນວ່າ. ໃຊ່ ທ່ານໄດ້ເຫັນແຕ່ເມື່ອກີ້ນີ້ ເອົາຂຶ້ນກາງໄວ້ດູ. ທັນບໍ່ທັນແລ້ວຂ້ອຍກໍ ເນາະ ເບິ່ງ ທັນໄດ້ເບິ່ງແຄ່ໝໍ້ແລ້ວ ເອົາໝໍ້ຄ້າງດູຫັ້ນ. ເຖິງເຫັນ ສຸກແລ້ວ. ໂອເຄ ໂອເຄ. ໂອ້ ໄວແທ້ນີ້ ຫິວເຂົ້າອີກນີ້ເນາະ. ຢູ່ປ່າເພິ່ນກໍມີຜູກ ເວລາຜົວເມຍກໍຜູກແຂນກັນບໍ່? ຢ່າຖາມຕົວະ ໂຕນັ້ນນະ ບໍ່ມີດອກເນາະ. ເປັນຄົນກົວ ລາວຕອບຄົນກົວ. ອັນນີ້ ໃຈເຢັນ ໃຈເຢັນ. ແປັບໜຶ່ງ ແປັບໜຶ່ງ. ເອົາ ຕໍ່ກັນເນາະ. ເຮົາກິນຂະໜາດ ດຽວ ອັນນີ້ກໍຢູ່ປ່ານຳກັນເນາະ. ແມ່ນ. ຜູ້ນັ້ນກໍຢູ່ປ່າກັນບໍ່? ຜູ້ນັ້ນເປັນອ້າຍ ອ້າຍນ້ອງ. ອໍ ອ້າຍກັບນ້ອງ ເປັນອ້າຍຂອງສາວລີ. ອ້າຍສາວລີ. ແມ່ນ. ອ້າຍສາວລີຄົນດັງ. ບັດນີ້ ອັນນ່າ ການກິນ ອາຫານການກິນ ຈະກິນຫຍັງ? ອໍ ບໍ່ ຍາມຕອນນັ້ນກິນຕາວກິນໄປຫັ້ນແຫຼະ. ຮະ? ກິນຕາວກັບອັນ ກິນຕາວ ຕາວສານບ້ານເຮົານະ. ກິນຕາວ ກິນບຸນ ກິນໄມ້ໄລ່ ໄມ້ບົງເນາະ. ໄມ້ໄລ່ໄມ້ບົງ. ກິນໄປ. ເອົາມາກິນແບບໃດ ໜໍ່ໄມ້ໄລ່ ໜໍ່ໄມ້ບົງ? ວ່າມີເຂົ້າມີຫຍັງເນາະ ວ່າ ເອົາ ບໍ່ ໜໍ່ໄມ້ນີ້ເອົາມາກິນແບບໃດ? ເອົາມາຕົ້ມບໍ່ ຫຼື? ຕົ້ມນະ. ຕົ້ມໃສ່ໃສ? ຕົ້ມເອົາເກືອໃສ່ ກໍເອົາແຕງກົວໃສ່ ອັນນ່າ ຕິດປາຄອມເອົາໃສ່ຫັ້ນ ແລ້ວກໍຄົດມາ ແລ້ວກໍ ແມ່ນຢູ່ ດຽວໆ ແມ່ນຢູ່ ເອົາເກືອເອົາຫຍັງໃສ່ນະ ອັນ ຕົ້ມໃສ່ໃສ? ຕົ້ມໃສ່ໃສ? ມີໝໍ້ບໍ່? ແມ່ນ ມີໝໍ້ແຫຼະ ໝໍ້. ໝໍ້ເອົາມາແຕ່ໃສ? ທີ່ແກະໃຫ້ຢູ່ນັ້ນ. ບໍ່ແມ່ນ ແຕ່ກ່ອນໜ້ານີ້ນະ ກ່ອນໜ້າ ກ່ອນແຕ່ກີ້ພຸ້ນນະ. ແຕ່ກີ້ນີ້ບໍ່ມີໝໍ້ນະ. ບໍ່ມີຫຍັງເລີຍນະ ເຈົ້າກິນຫຍັງ? ນະ ກິນອັນຜັດກະບັງຫັ້ນ. ໃສ່ກະບັງ. ໂອ້ ໃສ່ກະບັງ. ໂອ້ ກະບັງໄມ້ໄຜ່ຮະ. ຢາກຮູ້ແບບນັ້ນແຫຼະ. ໃສ່ແລ້ວກໍໃສ່ແງດໆໆ ແລ້ວກໍເອົາຕັກນ້ຳໃສ່ເນາະ. ໄຟຈຸນີ້ເຈົ້າເອົາມາແຕ່ໃສ? ໃສ່ຈູດຫັ້ນ ແລ້ວກໍລາມເອົາ. ເອົາຫຍັງຈຸດ? ຈຸນີ້ ຈຸຫັ້ນ. ໂດຍ ແລ້ວກໍ ເອົາກັບໄຟມາແຕ່ໃສ? ເອົາ ເອົາໄຟຫັ້ນນະໃສ່ໃນຖົງ. ໂອ້ ໃສ່ຖົງຢູ່ ກ່ອນເຈົ້າຊິໃສ່ຖົງ ເຈົ້າເອົາມາແຕ່ໃສ? ແນວຈຸໄຟແບບນີ້ນະ ແນວຈຸໄຟນີ້ ໃສ່ ເອົາມາດູກັບໄຟ. ສົມມຸດວ່າບໍ່ມີໂຕນີ້ຫັ້ນນະ ເອົາມາ ເອົາມາດູໂຕນັ້ນ ກັບໄຟນະ. ຫຼືວ່າຊິໃຊ້ໄມ້ບຸນເອົາຄືນັ້ນບໍ່? ນີ້ ໂຕນີ້ບໍ່? ຖ້າບໍ່ມີອັນນີ້ນະ ຈະເອົາຈຸໄຟແບບໃດ? ຕະກີ້ ຕະກີ້ນະ ບໍ່ມີນີ້ ຕະກີ້ ຕະກີ້ນີ້ບໍ່ມີ. ເຮັດແນວໃດ? ຈຸໄຟແນວໃດ? ມີອັນ ກໍມີຮັກໄຟ ແມ່ນອັນຕັກເຫຼັກເນາະ. ອໍ ມີຕັກເຫຼັກ ແລ້ວເອົາມາແຕ່ໃສນະ? ເອົາມາຊື້ເອົາບໍ່ ຫຼືວ່າເອົາມາແຕ່ໃສ? ຢາກຮູ້ນະ ເພາະວ່າເຈົ້າຢູ່ໃນປ່າເດ້ ອັນນີ້ມັນຂອງໃນເມືອງ. ແຕ່ກ່ອນ ແມ່ນບໍ່? ແຕ່ກ່ອນ ແລ້ວນີ້ ແຕ່ກ່ອນ ໄຟກໍບໍ່ມີ ຖ່ານກໍບໍ່ມີ ຟຽມ ໂດຍ ບໍ່ມີ ອັນນັ້ນບໍ່ມີ ບໍ່ມີໝໍ້ ບໍ່ມີໝໍ້ໜຶ້ງ ໝໍ້ແກງ ໝໍ້ຊ່ວຍ ໝໍ້ຈານ ບໍ່ມີແລ້ວ. ມານີ້ ມາພີ້ ຄັກແທ້. ດຽວຄ່ອຍກິນ ດຽວຄ່ອຍກິນ ມາພີ້ ກິນ ມີແລ້ວ ຢ່າດອກ. ຍັງມານັ່ງພີ້ ຍັງມານັ່ງພີ້ ຖາມ ເອົາແບບຕັ້ງແຕ່ກີ້ໂລດນະ ບໍ່ເອົາປັດຈຸບັນ ບໍ່ເອົາຢາແຜນໂບລານ. ເຈົ້ານະຊື່ຫຍັງເກາະເຈົ້ານະ? ຊື່ບັກຄູນ ຊື່ບັກຄູນ. ປະມານນັ້ນແຫຼະ ເພິ່ນເອີ້ນ. ໂອເຄແຫຼະ ຕະກີ້ນະ ອັນເອົາຫຍັງຈຸໄຟນີ້ ມັນບໍ່ມີອັນນີ້ນີ້. ຕິກາຍນີ້ບໍ່ມີ ແຕ່ກ່ອນນະ ກ່ອນນີ້ບໍ່ມີ ບໍ່ມີໄຟ ແລ້ວກໍຟັນເອົາອັນໄມ້ກໍ ເອົາໄມ້ ໄມ້ອັນ ເອີ້ນອັນໄມ້ເຮຍນະ ໄມ້ໄຜ່ ໄມ້ເຮຍ ແລ້ວກໍຂົ້ວ ຖູກັນ ຂົ້ວ ແລ້ວກໍເອົາອັນເຫືອກເຫື່ອຕາວຫັ້ນ ຍອງມັນ ຍອງມັນ ຍອງໆໆໆ ຫັ້ນປຸ້ນ ແລ້ວກໍ ເອົາເປັນທີ່ອ້ອຍໄຟ ເຊີບັນເດີນີ້ ແລ້ວກໍເປິນີ້ ແລ້ວກໍມັດ ແລ້ວກໍຖູ ເອົາອັນຕອກມັດທີ່ນີ້ ແລ້ວກໍມັດ ແລ້ວກໍວາງໄວ້ທີ່ດິນຫັ້ນ ແລ້ວກໍເອົາອັນໜຶ່ງ ແລ້ວກໍເຮັດຮ້ານ ແລ້ວກໍເຮັດຮ້ານ ຖູ ປະຫັ້ນ ແລ້ວກໍເອົາຟືນປະ ປະ ຍອງໆໆ ຫັ້ນ ໄໝ້ເລີຍ ບິດກ້ອນ ຖູເລີຍ ຖູກັນ. ເຮັດໄດ້ແລ້ວບັດນີ້ ປະຊື່ເດ້ ປະແລ້ວດັງໄຟນະ. ດັງໄຟແລ້ວກໍລຸກ ແລ້ວກໍໄປຫາຟືນ. ເອົາຫຍັງເຮັດໃຫ້ມັນລຸກ? ແລ້ວກໍລຸກຄົນດຽວ. ບໍ່ແມ່ນ ກ່ອນມັນຊິລຸກນີ້ ລຸກເປັນໄຟແບບນີ້ ເອົາ ເຮັດແນວໃດ ເຮັດແບບໃດ? ອັນລຸກອັນນ່າ ເຫືອກເຫື່ອນະ. ຢູ່ມັນເດີແມ່ນຮ້ອນກໍ ມັນຮ້ອນ ຮ້ອນ ມັນຮ້ອນນະໂຕ ປະໄວ້ມັນຈະ ປະໄວ້ຮ້ອນເລີຍ. ເຮີ້ຍ ລາວວ່າອັນຫຍັງເກາະ ຄືວ່າອັນເຫືອກເຫື່ອຫຍັງເກາະອັນນັ້ນ ແປວ່າເຮົາອັນ ເອົາຂີ້ເຫຍື້ອຕາວມາຖູໃສ່ ເອົາຕາວນະ ແລ້ວມັນ ເວົ້າງ່າຍ ມັນຮ້ອນ ມັນໄໝ້ ມັນໄໝ້ແລ້ວມັນຊິລຸກ ປະກາຍໄຟຂຶ້ນບໍ່ ແລ້ວຈຶ່ງເອົາຟືນມາໃສ່ນຳຫຼັງ. ແບບດຽວກັບເຂົາເຈົ້າເຮັດຢູ່ປ່າຕະກີ້ ແລ້ວຄ່ຳແລ້ວກໍນອນຫັ້ນ ບ່ອນດຽວຫັ້ນ. ແລ້ວກໍລຸກມື້ອື່ນຫັ້ນ ກິນມັນ ມັນນີ້ບໍ່ມີສຽມກົ້ນ ອູ້ ແຕ່ກ່ອນນະ. ເຮັດແນວໃດ ເຮັດແນວໃດບາດນີ້? ບໍ່ມີສຽມເນາະ. ລາວ ໂອ້ ຢາກກິນມັນ ບໍ່ມີເຂົ້າກິນ ກໍບໍ່ມີໝໍ້ ກໍບໍ່ມີຜ້າວ່າຊີ້ ແລ້ວກໍຍ່າງໄປໜ້ອຍໜຶ່ງກໍເຫັນອັນມັນວາຍກໍ ໂດຍ ມັນວາຍແລ້ວ ໂອ້ ເຮັດຈັ່ງໃດກໍບໍ່ມີສ່ຽມແລ້ວ ແຕ່ກ່ອນເຮົາຄິດເບິ່ງ ຄິດເບິ່ງ ໂອ້ຍ ບໍ່ມີແລ້ວ ແລ້ວກໍຈັບມືຫັ້ນ ລຸກຂຶ້ນຫັ້ນໄດ້ ໂອ້ ໄດ້ກາຍນີ້ ເອົາມາແລ້ວມາຈີ່ເລີຍມັນນີ້ ອໍ ມາຈີ່ກິນ ຈີ່ຫັ້ນໄໝ້ໝົດ ກິນນີ້ຫຼາຍກໍບໍ່ແຊບ ຂອງໄດ້ກິນແຕ່ອັນນັ້ນລ້າໆເນາະ ກິນແຕ່ມັນເນາະ ຕະກີ້ລົກເອົານີ້ມັນນະ ລົກເອົາ ກີ້ນີ້ລົກເອົາ ໂອ້ ບັດນີ້ເສື້ອຜ້າເດ້ ໂສ້ງເສື້ອເອົາມາແຕ່ໃສຕະກີ້? ຕະກີ້ນີ້ໂສ້ງເສື້ອກໍບໍ່ມີແລ້ວ ບໍ່ໄດ້ໃສ່ຫຍັງເລີຍ ປະເປີດເລີຍ ປະອັນຊິງຊີແຫຼະ ອັກດົງກໍປະເລີຍ ອັກດົງກໍປະ ອັກດົງກໍແປວ່າອັນນັ້ນຫັ້ນແຫຼະ ປະຄືກັນ ປະເລີຍ ຜູ້ຍິງຄືກັນເນາະ ປາຍລີລອຍເນາະ ອາການມີຍຸງຄົບປາດໂທ້ ຄົບຫຍັງ? ອັນ ສາຍສັນ ສັນເຍີເຂົາກັດ ໂຕຍຸງ ເປັນພາສາຂອງເຂົາເຈົ້າຈະເປັນລາເຊັງ ໂອ້ ລາເຊັງມັນຍຸງເນາະ ນະຍຸງ ກັດເຮົານີ້ ກັດໂຕເຮົານີ້ ບັດນ້ຳເດ້ ຈະໄປ ບັດນ້ຳໃນໄປໃຊ້ໄປອາບຢູ່ໃສ? ຢູ່ໃນພູພຸ້ນ ອັນຢາກກິນນ້ຳນີ້ລົງ ແລ້ວເອົາຊອງຫັ້ນ ແລ້ວກະເຮັດເປັນຮ່ອງ ແລ້ວກະຕັກກິນ ອັນແບບເຮົາຊິຕັກມາໃຊ້ນີ້ນະ ໃສ່ກະບັງ ບັດເຮົາເອົາມາໃສ່ມາຫຍັງເດ້ຫາບໍ່ ຈະມາກິນຢູ່ ມາກິນຢູ່ ມາກິນຢູ່ຄືໃນກະດູກນີ້ ອັນມາເທິງຫັ້ນນີ້ກະ ຢາກກິນນ້ຳກໍລົງໄປກິນນ້ຳ ລົງໄປແລ້ວຂຶ້ນມານອນອີກນະເນາະ ໂອ້ ລົງໄປອາບ ອາບຢູ່ຄອງພຸ້ນ ແລ້ວກໍຮ້ອນແລ້ວກໍໄປອາບຫັ້ນ ມາແລ້ວກໍມານັ່ງ ບໍ່ມີໂສ້ງມີເສື້ອ ຕີເກີດ ບໍ່ມີຫຍັງເລີຍ ຄິດເຫັນພາບເລີຍ ທັງຍິງທັງຊາຍເລີຍ ແບບນັ້ນເບິດເລີຍ ບັດຜົວເມຍນີ້ເພິ່ນເຮັດກັນແນວໃດ? ບໍ່ໄດ້ ບັດຢູ່ນຳກັນນີ້ບໍ່ໄດ້ມີເວົ້າຫຍັງກັນເດ້ບໍ? ບໍ່ໄດ້ຜູກແຂນບໍ່ຫຍັງເດ້ເນາະ? ບໍ່ໄດ້ມັດແຂນມັດ ບໍ່ໄດ້ຫຍັງ ບໍ່ມີຫຍັງ ເຮົາເຮັດຈັ່ງໃດຊະ? ແບບເວົ້າກັນພໍ່ແມ່ຮູ້ ແລ້ວ ຈັກກັນຊີ້ຊະ ຢູ່ນຳກັນເລີຍບໍ? ໄປອັນ ບໍ່ໄດ້ຈວບອັນນຳແມ່ຫັ້ນ ບໍ່ໄດ້ຈວບເພື່ອນ ແລ້ວກໍໂລະໄປນອນໄປ ກິນໄປມັນແນ່ ກິນທີ່ມັນ ເຈົ້າແຮບໍ່ມີຜ້າບຸກກັດເຈົ້ານະ ບໍ່ມີ ກິນທີ່ມັນຕະຫຼອດໄປ ເຕົາເຂົາເຈົ້າກິນຍອດມັນຫັ້ນ ຍອດເຕົາ ເວົ້າເລື່ອງຜົວເລື່ອງເມຍຄືໄປຮອດມັນນະບັດ ລາວບໍ່ເຂົ້າໃຈ ມັນບໍ່ເຂົ້າໃຈເລີຍ ລາວຖາມວ່າ ເນຍ ຜົວເມຍເອົາກັນເຮັດແນວໃດ? ບໍ່ໄດ້ເຫັນເທື່ອ ບໍ່ໄດ້ຈວບເທື່ອ ບໍ່ ຕອນມາສະຕິກກັບໄອ້ນູນເອົາກັນ ເຂົາຈັ່ງໃດ? ເຂົາຊິເອົາກັນຜົວເມຍ ແບບວ່າພໍ່ແມ່ທັງນັ້ນທັງນີ້ໄປຄຸຍກັນບໍ່ ຫຍັງຊີ້ມາ ຫຼືວ່າຈັ່ງໃດ? ໄປນອນອັນຄົນລະທາງກໍ ຄົນລະອັນ ຄົນລະທາງ ໄປຄົນລະທາງ ນອນໄປກິນໄປ ນອນແຕ່ໄປຄົນດຽວ ບໍ່ມີໝູ່ນຳ ນອນໄປແຕ່ຄົນດຽວຫັ້ນ ແລ້ວໄປຮອດອັນຫ້ວຍໜຶ່ງ ແມ່ນແຫຼະ ມີຮອຍຕີນ ແລ້ວກໍຕົກຫັ້ນ ແລ້ວກໍເລາະຂຶ້ນຈວບ ຈວບນີ້ເອົາກັນເນາະ ຈວບແລ້ວກໍເຂົາກໍຊີ້ຢູ່ຫັ້ນແຫຼະ ຕາຍແລ້ວ ກໍວ່າແລ້ວນະ ມັນຕ້ອງເປັນອັນນີ້ບໍ່? ແມ່ນຄວາມລາວຫັ້ນແຫຼະເນາະ ແມ່ນແລ້ວ ໂອ້ຍ ເອົາ ເປັນກໍເປັນ ສ່ຳພໍ່ໃຫຍ່ເມື່ອວານນີ້ເດ້ເນາະ ພໍ່ໃຫຍ່ກໍຈະເອົາແຕ່ປາກັນຈົກບໍ່? ບໍ່ໃຊ່ຄຳເວົ້າ ນີ້ແຫຼະ ຄວາມເປັນຈິງເດ້ລາວ ແມ່ນ ໆ ເອົາ ບໍ່ຕຽງ ຕໍ່ບາດນີ້ ຖາມເລື່ອງລູກດູ ບັດໄດ້ລູກໄດ້ເຕົ້ານະ ຕໍ່ເດີ ຂ້ອຍຢາກຮູ້ ບັດນີ້ ຫຼັງຈາກນັ້ນແລ້ວ ໄດ້ລູກໄດ້ເຕົ້າໄດ້ເຮັດຈັ່ງໃດບັດນີ້? ອັນ ແລ້ວແມ່ລາວເກີດມາຍັງລູກ ບັດລູກອອກນີ້ ເຮັດແນວໃດ? ອອກເຮັດຈັ່ງໃດ? ອັນບັດລູກອອກວ່າ ບໍ່ມີຫຍັງ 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 ມີເອົາແຕ່ອັນກ້ວຍນີ້ ໃບຕອງກ້ວຍ ແລ້ວກໍຫຸ້ມ ຕອງກ້ວຍຫຸ້ມ ໄວ້ລູກ ໂອ້ ຫຸ້ມອັນໄວ້ລູກຫັ້ນ ອັນຕັດເຮລູກເດ້ ຕັດໄສ້ລູກນະ ເອົາຫຍັງຕັດ? ອັນໄສ້ນີ້ ເອົາອັນໄມ້ເຮຍແລ້ວກໍຕັດ ອໍ ຕິວໄມ້ ຕິວໄມ້ ເອົາ ປິວ. ສະບາຍດີເດີ. ສະບາຍດີ ນ້ອງສະໜຸກເນາະ. ຊ່ອງບ່າວ ບ່າວຂີ້ແກ້ວ. ບ່າວຂີ້ແກ້ວ ສະບາຍດີ. ສະບາຍດີ. ສະບາຍດີພີ່ນ້ອງ. ບ່າວໄດ້ກ່ອນນະ. ໃກ້ກັນເວີຍ ບ່າວຍາວ ບ່າວບຸນ ບ່າວຕູນ ບ່າວມີດ. ໂດຍ ສະບາຍດີເດີ. ສະບາຍດີ. ເນາະ. ເອົາ ຕໍ່ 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 ກຳລັງ ເອົາ ໄດ້ລູກແຫຼະ. ໄມ້ເຫ້ຍຕັດເມື່ອກີ້ ນີ້ ໄມ້ເຫ້ຍຕັດເນາະ. ບັດລ້ຽງ ລ້ຽງລູກໄດ້ເອົາຫຍັງປ້ອນມັນ? ແລ້ວຍ້ອງລູກນີ້ ເອົາທີ່ມັນຫັ້ນ. ເອົາມັນ ລູກມາແລ້ວກໍຈີ່ເຂົ້າຫັ້ນ. ອໍ ແລ້ວເປືອແລ້ວກໍປ້ອນສູ່ລູກຫັ້ນ. ຍັດໃສ່ປາກລູກຫັ້ນ. ໂອ້ ພີ່ນ້ອງເອີຍ ຕີມັນໃຫ້ມັນສຸກ. ໂອ້ ແບບຕີເຮັດຄື ແທນເຂົ້າ ຄືເຂົ້ານະ ຕີມັນ. ໂອ້ ກໍມີວິທີຂອງເພິ່ນເນາະ. ຖ້າບໍ່ມີມັນ ຢາກຮູ້ວ່າບໍ່ມີມັນນີ້ຊິເຮັດຈັ່ງໃດ? ບໍ່ຟັງບໍ່ ມີແຕ່ມັນຢ່າງດຽວນີ້. ມັນນັ້ນເປັນຫຼັກໆນີ້ ມັນນະເນາະ. ມັນ ຄືລາວນີ້ ຄືເຈົ້ານີ້ເກີດຢູ່ໃນປ່າໄດ້ບໍ່? ເຈົ້າເກີດໃນປ່າບໍ່? ເກີດຢູ່ປ່າໝົດເທົ່ານີ້ນະ. ອໍ ເກີດໃນປ່າມີແຕ່ຜູ້ດຽວ ຜູ້ນ້ອຍໆຢູ່ຫັ້ນແຫຼະ. ສະນັ້ນເກີດມາແລ້ວເຫັນຢູ່ປ່າ ເຫັນແຕ່ປ່າເລີຍເນາະ. ໂອ້ ພີ່ນ້ອງເອີຍ ກ່ອນນີ້ຢູ່ປ່າ ໂອ້ ເກີດທີ່ປ່າຫັ້ນ ອັນນີ້ກໍເກີດຢູ່ປ່າ ອີ່ຫຼີຫັ້ນກໍເກີດຢູ່ປ່າ. ປ່າເບິດ ໃກ້ນະ. ຄືເວົ້າລາວເປັນນີ້ ຄາຕອນໃດ? ຕອນບ່າວບຸນນຳເຂົ້າໄປເຈີນີ້ບໍ່ ຫຼືວ່າເວົ້າເປັນແຕ່ກ່ອນ? ແລ້ວຢູ່ທີ່ປ່າຫັ້ນ ແລ້ວກໍຢູ່ໄປຢູ່ມາ ແລ້ວກໍຍ້າຍໄປຍ້າຍມາ ເຫາະໄຟເຫາະເຄື່ອງ ນັກເຕະເຄື່ອງກໍໂຍນຖິ້ມໄປເບິດ. ເຄື່ອງນີ້ໄດ້ຢູ່ທີ່ບ້ານນາກອງຫັ້ນ ແລ້ວກໍ ມັນໜັກ ບ້ານນາກອງຢູ່ພີ້ ໄດ້ຫຼາຍໜັກກໍຖິ້ມໄປນຳ. ອໍ ປີກາຍນີ້ບໍ່ມີເຄື່ອງ ລາວຍ່າງມາລາວເຈີອັນເຈົ້າທະຫານຫັ້ນ ລາວໄປໂລະອັນຍິງຮອກ ລາວ ເຈົ້ານີ້ປະໂຄຍປະຮີນີ້ ໂອ້ ບໍ່ໄດ້ ໄປເອົາຊ່ວງນຳແຕ່ທະຫານຫັ້ນ. ໂອ້ ຄືລາວລົງມາ ລາວລົງມາແລ້ວລາວພໍ້ແບບປະເປີຍລົງມາເລີຍນີ້ນະ ແມ່ນບໍ່? ແມ່ນໆ ເພິ່ນນະໃຫ້ ທະຫານ ທະຫານຫັ້ນ ແລ້ວເພິ່ນໃຫ້ໄປເອົາເສື້ອຜ້າ ເສື້ອຜ້າ ຄືເອົາຜ້າ ເອົາເຊື່ອມ ເອົາໄຟ ເອົາໄຟດີຫັ້ນ ກັບຢາສູບ ເພິ່ນເອົາໃຫ້. ເຂົາກໍເອົາໃຫ້. ເຂົາເອົາໃຫ້ນີ້ຫຼາຍຫັ້ນນີ້ ມັນລ້ອນເປຫຼອກກ່ອນນະ. ຂຶ້ນພູກໍປານນັ້ນ ໂອ້ ໜັກ ໜັກເຂົ້ານີ້. ເຂົ້າທີ່ເພິ່ນເອົາໃຫ້ຫັ້ນບໍ່? ເຂົາກໍເອົາໃຫ້. ແລ້ວໄປຮອດອັນຕູບອັນນີ້ແຫຼະຢູ່ປ່າ ແລ້ວກໍນອນຫັ້ນພັກຜ່ອນໜ້ອຍໜຶ່ງ ອອກມາ ແລ້ວກໍມີຜ້າແລ້ວ ມີໂສ້ງ ມີເຊືອກ ພວກທີ່ຕັດເຕົ້ານີ້ ຕັດເຕົ້າແລ້ວກໍໄດ້. ບັດ ດຽວ ບັດຜົມເດ້ ເອົາຫຍັງຕັດ ຜົມຍາວ? ແຕ່ກ່ອນນີ້ ຜົມນີ້ເອົາພ້າຕັດ ພ້າເລີຍ. ນອນແລ້ວຕັດໂລດບໍ່? ຕອນບໍ່ທັນມີພ້າ ອັນບໍ່ມີ ພ້າ ບໍ່ມີເດ້. ອັນບໍ່ມີພ້ານີ້ບໍ່ໄດ້ຕັດ ປະເລີຍ ປະເລີຍ ປະໃຫ້ມັນ ຄືຜູ້ຍິງນີ້. ໂອ້ ຄືແບບປ່າແທ້ໆນະພີ່ນ້ອງ ເວົ້າໄດ້ຄືຄົນປ່າແທ້ໆແຫຼະເນາະ. ປ່າຄັກໆເລີຍແຫຼະ ຟັງວ່າ ລ່າສັດເດ້ ເອົາຫຍັງໄປຍິງ? ໂອ້ ບໍ່ມີຍິງແຫຼະ. ສັດປ່ານີ້ຫຼາຍບໍ່? ສັດປ່ານີ້ ໜູກະຮອກກະແຕນີ້ຫຼາຍບໍ່? ອັນກະແຕກະຮອກບໍ່ມີ ສຶກແຫຼະ ບໍ່ມີແຫຼະ. ບໍ່ມີ ບໍ່ມີແບບວ່າຊິໄດ້ກິນເດ້ນະ. ແຕ່ວ່າເຫັນຫຼາຍບໍ່? ເຫັນແລ່ນຫຼາຍບໍ່? ມີຢູ່ບໍ່? ແລ້ວກໍໄປໂລະໄປຫັ້ນ ແລ້ວກໍເຫັນ ເຫັນຂ້າງ ເຫັນ ໃສ່ ເຫັນ ໃສ່ແຫ້ວເອົາເນາະ. ໃສ່ແຫ້ວເອົາເປັນບໍ່? ໃສ່ແຫ້ວ ໃສ່ແຫ້ວນີ້ ໂອ້ ກ່ອນນີ້ບໍ່ມີ ບໍ່ມີບໍ່? ແຫ້ວນີ້ມັນຊິເອົາຫຍັງໄປຕັດ? ຮະ? ເອົາຫຍັງໄປຕັດ? ຕະກີ້ເອົາໝູປ່າ ເອົາເຮັດຈັ່ງໃດເອົາ? ຕອນບໍ່ມີອຸປະກອນ. ໝູປ່າເຮັດເອົາໝູ ພໍໄດ້ສ້າງຂຶ້ນມາຈາກທຳມະຊາດນີ້ແຫຼະ. ບໍ່ໄດ້ກິນ. ໂອ້ ບໍ່ໄດ້ກິນເນາະ. ກິນແຕ່ມັນນີ້. ໝູປ່ານີ້ຫາມາເປັນຫວ່າງຊ່ວງຄົນລາວໄປຮຽນ ແລ້ວຄົນລາວໄປໃສ່ແຫ້ວປະໄວ້ເນາະ. ແລ້ວເຂົາເຈົ້າ ໂອ້ ຖືກ ຖືກແລ້ວ ນີ້ແລ້ວກໍ ເອົາເສື້ອມັນນຳ ມາຢູ່ ຮຽນໝູ່ຮຽນໝູດນະ. ຈ້າ ຈ້າ ໂດຍ ແລ້ວກໍເອົາເຄື່ອງໄວ້ເຮັດຊື່ໆ. ກ່ອນນີ້ ໂອ້ ດັ້ງເດີມນີ້ກໍບໍ່ມີຫຍັງນັ້ນ. ດັ້ງເດີມກໍຄືວ່າຢູ່ ອາໄສຢູ່ແບບໃນທຳມະຊາດ ແບບ ແບບບໍ່ເດືອດຮ້ອນເນາະ ສັດ ແມ່ນ ຫຍັງເລີຍນະ ແບບວ່າກິນເຜືອກກິນມັນໄປ ກໍຮັກສາປ່າເດ້ ຕົ້ນໄມ້ເດ້ ແມ່ນ ຄືຕ່າວທີ່ເຂົາກໍກິນຈົງໄວ້ນະ ຄືມັນ ແມ່ນ ກິນຈົງໄວ້ ກິນເພື່ອວ່າເຂົາເຈົ້າຈະໝູນຮອບປີໜຶ່ງສອງປີ ຈຶ່ງມາໝົດແຖວເກົ່າເດ້ ຈະໝູນບໍລິເວນນັ້ນ. ເວົ້າງ່າຍ ເຂົາເຈົ້າຢ້ານຊ້າງພວກນີ້ນະ ບໍ່ໄປໝໍຊ້າງນະ ເຂດໃດມີຊ້າງເຂົາເຈົ້າຈະບໍ່ໄປ. ໂອ້ ຄືເຂດໃຕ້ນີ້ຊ້າງບັກຫຼາຍຫັ້ນນະ 30-40 ໂຕ ຈະບໍ່ໄດ້ໄປໝໍແລ້ວເນາະ. ບໍ່ໄດ້ໄປໝໍ ໂອ້ຍ ຢ້ານ ທີ່ຢ້ານກວ່າໝູ່ແມ່ນຢ້ານຊ້າງແຫຼະ. ອໍ ຊ້າງ ໄລ່ເດ້ເນາະ ໄລ່ ຊ້າງປ່າຊ້າງ ມີເສືອບໍ່? ເສືອ ເສືອ ນີ້ ເຄີຍເຫັນເສືອຢູ່ບໍ່? ບໍ່ ບໍ່ເຄີຍເຫັນຈັກເທື່ອ. ແຕ່ຊ້າງນີ້ພໍດຸເນາະ ແບບຢູ່ປ່າກໍບໍ່ເຫັນ. ທີ່ນອນ ໄປຫາກິນກໍກິນແຕ່ມັນ ບໍ່ມີໝອງມີຫຍັງ ບໍ່ມີອັນນີ້ອັນນັ້ນແຫຼະ. ໂອ້ ແຕ່ກ່ອນນີ້ທຸກຂະໜາດ. ກິນແຕ່ມັນຕະຫຼອດ. ໂອ້ ດຽວນີ້ເດ້ ດຽວນີ້ສະບາຍແລ້ວ ສະບາຍແລ້ວບໍ່? ດຽວນີ້ຫາສະບາຍນະ. ສະບາຍຕະຫຼອດນະ ສະບາຍຕະຫຼອດເລີຍ. ອັນນີ້ເປັນນ້ອງ ອັນນີ້ເປັນອ້າຍບໍ່? ນີ້ເປັນອ້າຍ ມັນເປັນນ້ອງເນາະ. ອັນຜູ້ນີ້ບໍ່ ຄືວ່າບໍ່ໄດ້ອາບນ້ຳ 3 ປີນະ? ຜູ້ນັ້ນແຫຼະ ນີ້ແຫຼະ. ເປັນຫຍັງບໍ່ຢາກອາບບໍ່? ບໍ່ຮູ້ເດ້ ເຮົາຊິມາຖາມນຳກັນ. ທາງອ້າຍເພິ່ນວ່າບໍ່ໄດ້ອາບນ້ຳ 3 ປີ ແມ່ນແທ້ບໍ່? ເປັນຫຍັງຈັ່ງບໍ່ອາບ? ກໍອາບແລ້ວ ກໍອາບບັດນີ້ 3 ປີແລ້ວນະ. ຮະ? ກໍອາບແລ້ວ ອາບແລ້ວ. 3 ປີອາບເທື່ອໜຶ່ງ. ໜັກ ໜັກ 3 ປີອາບຄັ້ງ ເປັນຫຍັງຄືບໍ່ອາບ? ບໍ່ຢາກອາບບໍ່? ບໍ່ອາບ. ໂອ້ ບໍ່ຄັນບໍ່? ມັນບໍ່ຄັນໂຕບໍ່? ກໍບໍ່ຄັນ. ບໍ່ຄັນບໍ່ຫຍັງ. ແລ້ວ ມັນຮ້ອນແດ່ກໍບໍ່ໄດ້ອາບນ້ຳຈັກນີ້ວ່າ. ອໍ ມັນອາບຫຼາຍປີແລ້ວເນາະ. ຫຼາຍປີແລ້ວບໍ່ອາບ. ລາວມີເມຍຢູ່ບໍ່? ມີລູກມີເມຍຢູ່ບໍ່? ລາວມີເມຍບໍ່? ບໍ່ມີ. ອ້າຍເອກເຄີຍມີເມຍບໍ່? ເຈົ້າມີເມຍບໍ່? ອ້າຍເອກເຄີຍເອົາເມຍບໍ່? ເຄີຍເອົາບໍ່? ໂອ້ຍ ຄິດຍາກເກີນເຮົາບັດ. ຖາມ ຄິດພໍ້ ຖາມເລື່ອງໃຫຍ່ແລ້ວບັດນີ້. ຖາມເລື່ອງນີ້ບໍ່ໄຫວແລ້ວ ເພາະຈັກຊິເວົ້າໄດ້ບໍ່ໄດ້ນະ ແລ້ວກໍ ບໍ່ຕິແລ້ວແຫຼະນີ້. ເຄີຍມີຢູ່ບໍ່? ເຄີຍເອົາເມຍບໍ່? ຜ່ານມາ ອັນມານີ້ບໍ່ຍັງແຫຼະ ຍັງເລີຍ. ກໍບໍ່ແປກດອກ ບໍ່ອາບນ້ຳບໍ່? 3 ປີອາບນ້ຳເທື່ອໜຶ່ງເນາະ. ມັນບໍ່ຢາກອາບບໍ່? ເປັນຫຍັງ? ເຈົ້າຈັກມື້ອາບນ້ຳເທື່ອໜຶ່ງ? ເຮົານີ້ ໂດຍ ອາບຄືກັນບໍ່ເຈົ້າກະ? ອັນໄປເຮົານີ້ແລ້ວກໍເຮົາກໍອາບ. ຈັກມື້? ມື້ໜຶ່ງອາບມື້ໜຶ່ງບໍ່? ສອງມື້. ສອງມື້ ສອງມື້ອາບເທື່ອໜຶ່ງ. ມື້ໜຶ່ງ ມື້ສວາຍອາບ ແລງກໍອາບ. ອໍ ມື້ໜຶ່ງສອງ ອາບມື້ໜຶ່ງສອງເທື່ອ. ອາບຕອນຢູ່ປ່າເດ້ ຕອນຢູ່ປ່າ ຕອນຢູ່ປ່າເລີຍ. ຢູ່ປ່ານີ້ ໄປຢູ່ປ່ານີ້ກະ ໄປລຸປ່າຫັ້ນ ຮ້ອນ ແລ້ວກະໄປອາບນ້ຳ. ຍັງໄດ້ອາບຢູ່ລາວນະ ແລ້ວກໍລົງຮີດລົງຫັ້ນ. ໂອເຄ ບັດນີ້ສາເຫດທີ່ລາວບໍ່ອາບນີ້ເປັນຫຍັງ ບອກໄດ້ບໍ່? ອັນນີ້ກະບໍ່ອາບ ໄປລຸປ່າແລ້ວກໍມານັ່ງລວກທຳເຮືອແລ້ວໄປອາບແດ່. ບໍ່ອາບ ນອນເລີຍມັນນະ. ໂອ້ ແຕ່ລະມື້ ປະມານນີ້ ລາວຕັ້ງບໍ່ຢາກອາບ ລາວຕັ້ງບໍ່ຢາກອາບເນາະ. ແລ້ວກໍໄປລຸປ່າ. ດຽວນີ້ໄດ້ອາບຢູ່ບໍ່ດຽວນີ້? ດຽວນີ້ອາບຢູ່. ອາບເຖາະນະ ບໍ່ແມ່ນຮອດ ອາບຫຍັງກໍອາບເທື່ອໜຶ່ງກໍ ແຕ່ກ່ອນອາບນີ້ເຢັນແທ້ເຢັນວ່າ ເຢັນແທ້ວ່າ. ໂອ້ຍ ໂອ້ ເຂົ້າໃຈແລ້ວ ສົງໄສເຄີຍອາບແບບ ຊ່ວງໜາວ ຊ່ວງມັນໜາວມັນເຢັນແຮງເດ້ ອາບເລີຍບາດນີ້ ບໍ່ອາບເລີຍ ແນວນັ້ນບໍ່? ເຢັນແທ້ເຢັນວ່າ ເຢັນ ເຢັນໂພດເນາະ. ເຢັນ ເຢັນບໍ່ອາບບໍ່ໄດ້. ໜາວແຮງ ໜາວເລີຍ ນອນ ບໍ່ ເພາະວ່ານອນຕອນຕະກີ້ບໍ່ໄດ້ມີຜ້າຫົ່ມແມ່ນບໍ່? ມີແຕ່ແບບນີ້ເນາະ. ລາວເສື້ອຜ້າກໍບໍ່ມີເນາະ ເອົາແຕ່ໃບຕອງຊຸ່ມໃບຕອງຫໍ່ຊື່ໆ ມັນໜາວ. ເສື້ອຜ້າກໍບໍ່ໄດ້ມີເນາະຕອນນັ້ນ. ບໍ່ມີແລ້ວນີ້ ເນາະ ບໍ່ມີແລ້ວ ເວົ້າປັກໝາກກະລ່ອຍກໍເລີຍກໍປະເບິດນັ້ນແຫຼະ. ເວົ້າງ່າຍ ນອນໃນນີ້ນະ ນອນມີແຕ່ໃບຕອງເດືອງປູໄວ້ກັບມຸ້ງໃນເນາະ. ນີ້ແບບ ເບິດເທົ່ານັ້ນແຫຼະເນາະ. ໂອ້ຍ ເວົ້າແຫຼະ ປ່າແຫຼະເນາະ. ແມ່ນ ບໍ່ມີຫຍັງເລີຍນະ ທຳມະຊາດແລ້ວເນາະ. ທຳມະຊາດແຮງ. ແມ່ນ. ອັນນີ້ຄືຈຳລອງຊື່ໆ ພີ່ນ້ອງເນາະ. ໂອ້ ແຄ່ລາວເວົ້າມານີ້ກໍ ໂອ້ ຮູ້ເຫັນພາບ. ແມ່ນ ໂອ້ ມີລາວຈົນອືດເລີຍ ເນາະ. ລາວກິນເດີ ກິນໃຫ້ກິນຢາເນາະ ກິນຢາບາດນີ້ ກິນ ກິນບາດນີ້ ໃຫ້ມັນກິນກ່ອນຊະ ກິນເລີຍ ເອົາກິນກ່ອນ ກິນກ່ອນ ເອົາສ່ຳນີ້ກໍພໍນຶກພາບອອກແລ້ວແຫຼະ ເຮົາກໍ ໄດ້ແລ້ວເນາະ ແຕ່ວ່າຖ້າໃຫ້ມັນເລິກກວ່ານີ້ມັນກໍຍາກເນາະ ບໍ່ ເລິກໆ ມັນກໍບໍ່ເຫັນພາບຄືເກົ່າຫັ້ນແຫຼະ ພາບຄືເກົ່າ ເນາະ ເລິກເນາະ ຕ້ອງໄປເຫັນ ພາບຕອນທີ່ເພິ່ນຢູ່ແບບນັ້ນດີເນາະ ໄປເຫັນດຽວນີ້ຂ້ອຍວ່າກໍຄືຊິບໍ່ຄືເກົ່າແຫຼະ ຄືເກົ່າ ເພາະວ່າມັນມີຂອງ ມັນມີສຽມ ມີຜ້າ ມີຫຍັງເນາະ ກໍຕ້ອງມີໝໍ້ບໍ່ ດຽວນີ້ມີແລ້ວເນາະ ເພິ່ນເອົາໄປເນາະ ຫັ້ນເດ ມັນກໍ ເວົ້າງ່າຍ ກ່ອນບ່າວບຸນນຳຊິໄປພໍ້ນີ້ ເພິ່ນມີຫຍັງແດ່ເນາະ? ສ່ວນຫຼາຍກໍໝໍ້ຍັງບໍ່ມີເທື່ອ ເປັນໝໍ້ເປັນຖ້ວຍຍັງບໍ່ມີເທື່ອ ໂອ້ ເຂົາກິນຍັງບໍ່ໄດ້ກິນເຂົ້າເທື່ອນະ ອໍ ກໍຄືຂອງກິນນີ້ຈະ ເຂົາເຈົ້າຈະມາຢູ່ ແຕ່ວ່າມາເທື່ອໜຶ່ງມັນກໍໄດ້ເຂົ້າໄປໜ້ອຍເນາະ ເທື່ອລະໂລ 2 ໂລ ເຂົາເອົາໝູມາແລກນະ ໝູປ່າກັບຫວາຍ ຫຼືວ່າຫວາຍຕົວເປັນເສັ້ນຫັ້ນແດ່ ແລ້ວກໍຍອດມັນແດ່ ມາແລກເອົາ ໄດ້ 2 ໂລໄປ ແລ້ວກໍກິນໝົດແລ້ວກໍແລ້ວ ແບບຕົ້ນກຳເນີດເພິ່ນແທ້ມາໃສນີ້ ຢ່າງວ່າເຂົາເລົ່າວ່ານີ້ ເຂົາເຈົ້າແມ່ນຄືຊິແມ່ນ ຄືຕອນສະໄໝແຕ່ກີ້ນີ້ ລອງຖາມລາວດູ ແລ້ວເຂົາເຈົ້າໜີເຂົ້າປ່າ ຢ້ານເຂດ ລາວກິນຍັງບໍ່ເປັນເນາະ ບໍ່ຍອມກັດ ບໍ່ແນ່ຈັກວ່າເຂົາເຈົ້າ ແຕ່ວ່ານີ້ ແຊບບໍ່? ຄ່າວໆ ແຊບເນາະ ແຊບຢູ່ພີ້ ເພິ່ນວ່າຈັ່ງໃດ? ແຊບ ພາສາຕອງເຫຼືອງ ພາສາຕອງເຫຼືອງວ່າຈັ່ງໃດ? ແຊບຫຼາຍໃຈ ແຊບຫຼາຍໃຈ ຫຼາຍໃຈ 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 ເກືອບແມ່ນຫຼາຍໃຈ ເກືອບແມ່ນຫຼາຍໃຈ ຫຼາຍໃຈ ຫຼາຍໃຈ ຄືສັ່ນແທ້ ເນາະ ເປັນຈັ່ງໃດ? ເອົາຖ້ວຍຕົ້ມນຳ ຕົ້ມ ເພິ່ນກິນກໍຍັງບໍ່ເປັນເນາະ ເນາະ ໂອ້ ຕ້ອງໃສ່ໂລດບາດນີ້ ເພິ່ນບໍ່ເຄີຍໃຊ້ເດ້ ບໍ່ມີຂອງອັນນີ້ ບໍ່ຕຽງລອງຖາມເບິ່ງດູ ຈຸດກຳເນີດເພິ່ນນະ ເພິ່ນຈັກຢູ່ບໍ່? ໃຫ້ລາວກິນກ່ອນ ອາຈານໜ້າຈະເປັນຊ່ວງໜີສົງຄາມນີ້ ແມ່ນ ແຕ່ວ່ານີ້ລຸ້ນແລ້ວນີ້ ຄຳເວົ້າແລ້ວເນາະ ແມ່ນ ລຸ້ນຫຼັງແລ້ວເພິ່ນກໍ ຍັງບໍ່ໄດ້ອອກສັງຄົມນີ້ແຫຼະເນາະ ບໍ່ໄດ້ກໍ ແມ່ນ ອາດຈະບໍ່ຮູ້ ເພາະວ່າພໍ່ແມ່ພຸ້ນຊິຮູ້ ແມ່ນ ແຕ່ລາວເກີດມາຢູ່ປ່າ ລາວກໍຊິບໍ່ຈັກ ບໍ່ຈັກຫຍັງອີກນະ ເພາະເພິ່ນຕ້ອງເວົ້າໃຫ້ຟັງແຫຼະ ອາດຈະຮູ້ດີຜູ້ອັນນ່າ ຫົວໜ້າເຜົ່າຫັ້ນແຫຼະ ແມ່ນ ມີໝູ່ມາບາງແລ້ວນີ້ນະ ຜູ້ນັ້ນລະແມ່ນ ລາວນີ້ຜະລິດລູກຫຼາຍກວ່າໝູ່ແຫຼະ ໂອ້ ຜູ້ທີ່ເປັນຫົວໜ້າເຜົ່ານະ ຫົວໜ້າເຜົ່າ ຕ້ອງລູກ ບໍ່ໄດ້ມາເນາະ ຫົວໜ້າເຜົ່າຕ້ອງລູກຫຼາຍກວ່າໝູ່ເນາະ ອັນນີ້ກໍແມ່ນລູກລາວໝົດເລີຍນະ ບໍ່ ລູກລາວໝົດເລີຍ ລູກພໍ່ຄິງ ລູກພໍ່ຄິງ ເບິ່ງລູກຜູ້ນີ້ ແຕ່ວ່າຜູ້ຍິງນະແມ່ນຜູ້ນັ້ນພຸ້ນທີ່ຮູ້ດີທີ່ສຸດນະ ຜູ້ຢູ່ປ່າພຸ້ນນະ ອັນນັ້ນລາວຈະໄດ້ພາສາມາລາບີທີ່ຫຼາຍທີ່ສຸດນະ ລາວຕົ້ນກຳເນີດຂອງພາສາມາລາບີ ລາວໄດ້ລະອຽດ ພໍດີຈັກລືມໝົດແລ້ວຄົນນີ້ ທັງເບິດນະ 20 ຄົນຕິ ດຽວນີ້ 20 ເນາະ ແຕ່ວ່າແຈ້ງ ລູກແມ່ນຫຼານລາວເບິດນະ ຟັງວ່າ ລາວມາເພີ່ມຜູ້ໜຶ່ງກໍຄືບ່າວຊົງຫັ້ນ ລາວແຕ່ກີ້ລາວເຂົາເຈົ້າເອົາໄປຂາຍໃຫ້ຄົນໃນເມືອງນະ ເຂົາເຈົ້າຊື້ ໂອ້ ບ່າວບຸນນຳນີ້ໄປນຳເອົາມາຄືນຢູ່ນາແວນ ນຳເຂົ້າມາຫວ່າງເດືອນແລ້ວນີ້ເນາະ ໂດຍ ແມ່ນ ເຈົ້າພໍຮູ້ຢູ່ວ່າຈຸດກຳເນີດຊົນເຜົ່າເຈົ້າມາຈາກໃສ? ຈຸດເກີດຂອງເຈົ້ານະ ພໍ່ແມ່ນີ້ເພິ່ນມາຈາກໃສ? ຈັກຢູ່ບໍ່? ຈັກກໍບໍ່ຮູ້ແຫຼະ ລາວຊິບໍ່ຈັກດອກ ເກີດມາກໍຢູ່ໃນປ່າເລີຍເນາະ ເກີດຢູ່ທີ່ປ່າ ພໍ່ແມ່ບໍ່ໄດ້ເວົ້າໃຫ້ຟັງບໍ່? ພໍ່ແມ່ບໍ່ໄດ້ເວົ້າໃຫ້ຟັງບໍ່? ພໍ່ແມ່ເຈົ້ານະ ພໍ່ແມ່ນີ້ກໍບໍ່ມີແລ້ວ ເພິ່ນບໍ່ໄດ້ບອກສູ່ຟັງບໍ່ວ່າຂ້ອຍມາແຕ່ໃສຈັ່ງໃດ? ກ່ອນທີ່ເພິ່ນໄປຢູ່ປ່ານະ ຕ້ອງໄປຖາມເພິ່ນແຫຼະ ຄືວ່າແຫຼະເນາະ ມັນຕ້ອງຜູ້ທີ່ວ່ານັ້ນເດ້ ຕຳອິດຕຳບໍ່ ແມ່ນ ຕຳອິດຕຳບໍ່ ຜູ້ເຖົ້າໆ ອາວຸໂສສຸດນະ ຈັ່ງຊິຮູ້ ແຕ່ເຮົາກໍຍັງບໍ່ຮູ້ ເຮົາຖາມ ກໍບໍ່ມີຄົນເຖົ້າແລ້ວເນາະ ມີບໍ່? ມີ ແມ່ເຖົ້າ ແມ່ເຖົ້າ ພໍ່ຕູ້ນັ້ນເດ້ ພໍ່ຕູ້ແລ່ນນະ ລາວເວົ້າໄດ້ບໍ່? ໄດ້ ແຕ່ວ່າບໍ່ຄ່ອຍເຂົ້າໃຈປານໃດ ແຕ່ພໍ່ເຖົ້າຈັນພຸ້ນ ຜູ້ລາວອັນຄືແລ່ນຄຸກຫັ້ນນະ ແຕ່ວ່າບໍ່ເຄີຍຖາມຈັກເທື່ອດອກວ່າຕົ້ນກຳເນີດເຂົາເຈົ້າຢູ່ແນວໃດນະ ອັນນີ້ກໍບໍ່ເຄີຍ ບໍ່ເຄີຍໄດ້ຖາມຈັກເທື່ອ ໂດຍ ໂດຍ ມີແຕ່ສັນນິຖານກັນເອົາເອງຊື່ໆ ກໍໜ້າຊິມີສ່ວນຢູ່ເນາະ ເພາະວ່າຕອນຍຸກສົງຄາມໂລກກີ້ນະພີ່ນ້ອງ ແມ່ນ ແລ້ວມັນອົບພະຍົບແຕກກະຈັດກະຈາຍກັນໜີເຂົ້າປ່າເຂົ້າດອນ ແລ້ວກໍອາດຈະບໍ່ໄດ້ອອກມາເລີຍ ຫຼືວ່າບໍ່ຈັກທາງອອກກໍບໍ່ຮູ້ເນາະ ເພາະວ່ານີ້ ຫຼືວ່າຈັ່ງໃດກໍບໍ່ ນີ້ເດ້ ຢູ່ປ່າເຄີຍລຶ້ງແລ້ວຢູ່ເລີຍບາດນີ້ ໄປ ມີແຕ່ຂອບມຸກຂອບໃຈຫຼາຍໆເດີ ບັດນີ້ເດີ ໂດຍ ຊິມາເລົ່າວິຖີຊີວິດ ແລ້ວກະເລື່ອງລາວໃຫ້ຟັງເນາະ ຈັ່ງໃດກໍຂອບມຸກຂອບໃຈຫຼາຍໆ ກະນີ້ແຫຼະ ມາຢູ່ນຳເພິ່ນກະທັງບ່າວບຸນນຳ ແລ້ວກໍທັງຫຼາຍໆຄູ່ຫຼາຍຄົນ ທີ່ເພິ່ນເບິ່ງແຍງຢູ່ ກໍຟັງຄວາມເພິ່ນຫັ້ນແຫຼະເດີ ມາຢູ່ນຳກັນ. ເພິ່ນກໍພາມາໝ່ອງທີ່ດີໆແລ້ວບາດນີ້ ດີຢູ່ແລ້ວວະ ດີກວ່າຢູ່ປ່າເນາະ. ດີຢູ່ແລ້ວ ປ່າແມ່ນບໍ່ຄັກປານໃດນະ. ມັນກໍບໍ່ຄັກແລ້ວ ຟັງເຈົ້າເວົ້າມາ. ຕອນຝົນຕົກນີ້ຢູ່ແບບໃດເຈົ້າ ຕອນຝົນຕົກ? ຝົນຕົກນີ້ ຊົນຢູ່ຊີ້ບໍ່? ນອນໃຫ້ເບິ່ງດູ ເອົາ ກ່ອນຊິນັ້ນສາທິດໃຫ້ເບິ່ງດູ. ນອນໃຫ້ເບິ່ງດູ ນອນ ເວລາຈະນອນ ຈະນອນຈັ່ງໃດ? ນອນແນວໃດ? ໄອ້ເອັດລອງນອນດ້ວຍ. ນອນເບິ່ງດູ. ນອນ ນອນຄືນອນຢູ່ນຳປ່ານະ. ໄອ້ຄຸນນອນດ້ວຍ ໄອ້ຄຸນນະ ຕອນຢູ່ນຳປ່າ ໄອ້ຄຸນນອນ. ເອົາ ຂໍອະນຸຍາດເດີ ເອົາໄມ້ກ່ອນເດີ. ເອົາໄວ້ກ່ອນ ເອົາໄວ້ກ່ອນ ເອົາໄວ້ກ່ອນ. ເອົາໄວ້ ໃຫ້ເພິ່ນນອນເບິ່ງ ເບິ່ງກ່ອນເນາະ. ນອນ ນອນ ນອນດູ. ເອົາເບິດສອງຄົນລະ. ນອນ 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 ໄອ້ເອັກ ໄອ້ເອັກລອງຂຶ້ນນອນດູ. ນອນດ້ວຍໄອ້ເອັກ ໄອ້ຊື່ເອກເນາະ. ເອກ. ໂອ້ ລາວກໍເພິ່ນກໍປີນອອກນີ້ໄດ໋. ແມ່ນ ແບບຖອດເກີບປຶບ. ນອນ ນອນ ໄອ້ເອັກຂຶ້ນນອນ ໄອ້ເອັກຂຶ້ນນອນ ໄອ້ເອັກ. ນອນ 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 ເອົາມານອນຄ່ຳແລ້ວມາ. ຮອດເວລາເດ້ນີ້ ປະມານນີ້ແຫຼະ. ຖອດເກີບອອກບໍ່? ແຕ່ກ່ອນບໍ່ຖອດກໍໄດ້ ບໍ່ຖອດກໍໄດ້. ຍັງບໍ່ມີເກີບເດ້. ອັນນີ້ມັນປຽກນີ້ຕ້ອງປີນເດ້ເນາະ. ອັນນີ້ ນອນ ນອນເລີຍ. ນອນເບິ່ງ ນອນເບິ່ງ ນອນເບິ່ງ. ນອນບັດນີ້. ສົມມຸດວ່າຜ້າຫົ່ມຫັ້ນນະ ດຽວເອົາໃບຕອງນີ້ບໍ່ຫໍ່? ຕອນໜາວເດ້ ໜາວແລ້ວກໍ ມັນໜາວ ບໍ່ມີຫົ່ມຫຍັງ ບໍ່ ມີຜ້າຫົ່ມແລ້ວເຮັດແບບໃດ? ເບິ່ງເພິ່ນວ່າ ປະໄປກ່ອນນັ້ນນະ. ອໍ ຕ້ອງ ໂອ້ ເອົາ ຫົ່ມເລີຍ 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 ຫົ່ມເລີຍ. ລອງເຮັດດູ. ລອງ ລອງ ສາທິດ ສາທິດ ໃຫ້ເບິ່ງພີ່ນ້ອງເນາະ. ສົມມຸດວ່າມັນໜາວ ເອົາ ຜ້າຫົ່ມມັນຍັງ ນອນລົງບາດ ນີ້ ເຮັດຈັ່ງຊັ້ນເນາະ. ນອນຄົດບາດນີ້. ມັນແຮງເຢັນກໍໄປຕື່ມໄດ້ສອງກ້ວຍ. ນີ້ແຫຼະ ປະມານນີ້. ໂອ້ ອັນນີ້ຄືຜ້າຫົ່ມ. ໂອ້ຍເນາະ. ບໍ່ມີ ໄອ້ເອັກເດ້ໜາວ. ຂໍໂທດ ໄອ້ເອັກ ໜາວບໍ່ ໜາວບໍ່? ໜາວ ໜາວ. ເອົາ ໜາວ ໜາວ. ຊຸ່ມຄືກັນ. ໂອ້ ຜ້າຫົ່ມລາວບໍ່ງາມປານໃດ. ຄືແບບນີ້ເລີຍເນາະ. ປະມານນີ້. ເອົ້າ ປົກຫົວລາວບໍ່ ສາວປະຕູ? ເອົາກົມຜ້າກົມຫົວເດ້. ໂອ້ ອັນນີ້ຄືຕອນໜາວນີ້ເນາະ. ແລ້ວກໍຄິດເບິ່ງພ້ອມວ່າເສື້ອຜ້າບໍ່ມີ. ບໍ່ມີ. ອາໄສໃຊ້ AI ເອົາອອກ. ໂດຍ. ໃຊ້ AI ແກ້ອອກກໍໄດ້. ໂດຍ ສັ່ນໆ ພ້ອມ ໜາວໆ ໄດ້ສັ່ນເດ້. ຈຶກໆໆໆ. ແລ້ວກໍເປັນທີ່ນີ້. ໂອ້ ໂອ້ ຂອງແທ້ນີ້. ອັນນີ້ສັ່ນແມ່ນ. ສັ່ນ ສັ່ນແມ່ນນີ້. ຜູ້ນີ້ແມ່ນກະດ້າງເລີຍ. ຜູ້ນີ້ໜາວ ໜາວຈົນແຂງເລີຍນີ້. ບໍ່ສັ່ນເລີຍ. ໜາວແຮງ. ອັນນີ້ຄືຊີວິດແຕ່ກີ້ເນາະ ຊີວິດທີ່ເພິ່ນຢູ່ໃນປ່າ. ຄືຊຸດນັ້ນແຫຼະພີ່ນ້ອງນີ້ເນາະ ທໍລະຫົດແຮງນີ້ຕິ. ເອົາ ໂອເຄ. ເວົ້າງ່າຍ ທຸກຢ່າງເພິ່ງຂອງກິນ ໄດ້ແລ້ວ ແລ້ວກໍປ່າຢ່າງດຽວ. ໄປ ໄປ ຄ່ຳມືດແລ້ວ. ຫຼາຍໆເດີ. ຂອບໃຈ ຂອບໃຈ. ເພາະວ່າແບັດບ່າວຍາວກໍເບິດແຫຼະ ພີ່ນ້ອງເນາະ. ເກີດລະບາດນີ້. ເອົາ ໂອເຄ ພີ່ນ້ອງເນາະ ທາງບ່າວຍາວເອງກະຊິໄດ້ຂໍຈົບຄລິບ ປິດຄລິບກ່ອນ. ອັນນີ້ຄືພາບຈຳລອງ ແຕ່ວ່າຄົນຈິງໆທີ່ເຄີຍຢູ່ມາ ພີ່ນ້ອງເນາະ. ເອົາ ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເນາະ. ຜິດຖືກຈັ່ງໃດກະທາງບ່າວຍາວກໍຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຂໍຂອບບຸນຂອບຄຸນ ຂອບມຸກຂອບໃຈພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ຝາກເປັນກຳລັງໃຈໃຫ້ທາງໝູ່ເຮົາແດ່ເດີພີ່ນ້ອງເດີ. ຫານົມຊຸ່ມຊື່ນຄືເກົ່າພີ່ນ້ອງເນາະ. ເອົາ ສຳລັບຄລິບນີ້ ຝາກຊ່ວຍກົດໄລກົດແຊພີ່ນ້ອງ. ສຳລັບຄລິບນີ້ຄ່ຳແລ້ວ ໄປແລ້ວພີ່ນ້ອງ ເດີນທາງກ່ອນເນາະ. ສະບາຍດີ.